ໂອ້ ເຮົາຮອດໃສແລ້ວຕອນນີ້? ນີ້ແຫຼະ ເມືອງກັນແປງ ບໍ່ທັນຮອດເຄິ່ງໜຶ່ງຊ້ຳນະ. ອັນນີ້ຄືທາງເຮົາມາບໍ່ມື້ກີ້ນີ້? ແມ່ນ ນີ້ ທາງນີ້ແຫຼະມາ. ເຮົາມາທາງໃດມື້ກີ້ນີ້? ນີ້ ທາງນີ້. ໂອ້ ທາງນີ້ບໍ່ມື້ເຊົ້ານີ້? ແມ່ນ. ໂອ້ ຄັນໄປນີ້ກໍຂຶ້ນທາງເຮົາໄປນີ້ແຫຼະ. ອັນນີ້ໄປຊາຍແດນ ຊາຍແດນລາວຫວຽດ ລາວຫວຽດ ເມືອງສະໝວຍ. ແມ່ນ ຊາຍແດນຕາໂອ້ຍກັບສະໝວຍ. ໂອເຄ ໂອເຄ. ຕອນນີ້ທີມງານແຕ່ເຮົາກໍເກັບເຄື່ອງເກັບຂອງ. ຂອງນີ້ແມ່ນກະສອບນີ້ ກະສອບຫຍັງເຮີ້ຍ? ອັນນີ້ຂະໜົມ ຂະໜົມ ຂະໜົມຜູ້ໃຫຍ່ເພິ່ນຝາກມາພຸ້ນແຫຼະ. ໂອ້ ຜູ້ໃຫຍ່ໃຈບຸນເນາະ ຜູ້ໃຫຍ່ໃຈດີ. ແມ່ນ. ທາງໃດເກາະເພິ່ນຝາກມາ? ຈາກນະຄອນຫຼວງ. ນະຄອນຫຼວງເນາະ. ແມ່ນ. ອັນນີ້ເດ້ ກະສອບຫຍັງນີ້? ເສື້ອຜ້າ ເສື້ອຜ້າ ເສື້ອຜ້າກັນໜາວເດັກນ້ອຍ ເສື້ອກັນໜາວເດັກນ້ອຍ ທ່ານຜູ້ຊົມເນາະ. ທີມງານເຮົາຈະເດີນທາງໄປນອນທີ່ບ້ານອາດອນ ຊາຍແດນຕິດຕໍ່ກັບເມືອງສະໝວຍ ທ່ານຜູ້ຊົມເນາະ. ເມືອງສະໝວຍກໍມີຊາຍແດນຕິດຕໍ່ກັບ ສສ ຫວຽດນາມ ທ່ານຜູ້ຊົມເນາະ. ເຮົາຈະເຂົ້າເຂດຊາຍແດນຫວຽດນາມ ແລ້ວກໍເຂົ້າສູ່ໝູ່ບ້ານຊົນນະບົດ. ຄືຄ່ຳຄືນນີ້ຈະໄປນອນອີກໝູ່ບ້ານໜຶ່ງເນາະ. ຕອນແລກວ່າຈະນອນນີ້ແຫຼະ ປ່ຽນແຜນ ຄືຈະເດີນທາງໄປເລີຍ ເພື່ອຈະໄດ້ເຂົ້າໄປສຳຜັດວິຖີຊີວິດຍາມເຊົ້າໆຂອງເຂົາເຈົ້າ ທ່ານຜູ້ຊົມເນາະ. ຖ້າເຮົານອນຢູ່ພີ້ ແລະ ເດີນທາງພຸ້ນເພື່ອຊິຮອດ ກະຖືວ່າບໍ່ທັນການເນາະ ບໍ່ທັນຍາມເຊົ້າທີ່ເພິ່ນຕື່ນແຕ່ເຊົ້າ ເພິ່ນມີເຫດການຫຍັງເກີດຂຶ້ນໃນໝູ່ບ້ານເຂົາເຈົ້າເນາະ. ເພາະສະນັ້ນເຮົາຈະຕ້ອງເຂົ້າໄປນອນສຳຜັດກັບບ້ານເຂົາເຈົ້າເລີຍເນາະ ທ່ານຜູ້ຊົມເນາະ. ນີ້ ແລະ ນອກຈາກນີ້ກໍຍັງມີເຄື່ອງມີຂອງໄປແຈກເນາະ. ອັນນີ້ລົດບ່າວຈອຍເອງ ທ່ານຜູ້ຊົມ ເຫັນບໍ່ ປ້າຍຈະເປັນປ້າຍຫວຽດນາມ ເພາະວ່າຊື້ລົດນຳເຂົ້າຈາກຫວຽດນາມ ທ່ານຜູ້ຊົມ. ແຕ່ວ່າເວລາເຈີເຈົ້າໜ້າທີ່ກໍໄປບໍ່ໄດ້ຄືກັນເນາະ. ມັດແໜ້ນແລ້ວບໍ່ເຮີ້ຍ? ໂອ້ ອັນນັ້ນໃສ່ທາງໜ້າເລີຍບໍ່? ໃສ່ທາງໜ້າເລີຍໂຕ. ບໍ່ຍາກຂັບບໍ່ເຮີ້ຍ? ເຮັດໄດ້ ບໍ່ມີແນວມັດ. ມັດໃສ່ນີ້ກໍຢາກໃສ່ນ້ຳມັນແກ້. ພໍຊື້ສາຍຮັດອີກ ເຕີມນ້ຳມັນແລ້ວກໍ ຊື້ສາຍຮັດ ກະຊັ້ນຍາກໄດ໋ຂັບລົດມັນ. ຕົວໄປໄດ້ບໍ່? ຂ້ອຍໃສ່ຢູ່ນີ້ກໍໄດ້ ໃສ່ທາງໜ້ານະ. ໂອເຄ ໂອເຄ. ກຳລັງໂຊເລທີ່ນອນເນາະ. ກໍຖືວ່າເຄື່ອງຂອງຫຼາຍແດ່ເນາະ ທ່ານຜູ້ຊົມເນາະ ເພາະວ່າເຮົາຈະເອົາເຄື່ອງໄປແຈກແດ່. ໄປ ໄປ ຂອບແມ່ບ້ານເພິ່ນໄປໄດ໋. ໂອ້ ຖືວ່າອອກໄປນີ້ກໍມືດແລ້ວ ຮອດພຸ້ນນີ້ກໍຫຼາຍຊົ່ວໂມງເຕີບ ທ່ານຜູ້ຊົມ. ເຮົາໜ້າຈະເດີນທາງຮອດພຸ້ນ ໜ້າຈະປະມານ 2-3 ທຸ່ມພຸ້ນລະ. ເອົາ ໃຫ້ນ້ອງທີມງານແວ່ໃສ່ນ້ຳມັນ ເຕີມນ້ຳມັນກ່ອນ ເພາະວ່າເຂົ້າໄປນີ້ຍາກທີ່ຈະມີປ້ຳໃຫຍ່ແບບນີ້ເນາະ ບໍ່ມີປ້ຳແລ້ວທ່ານຜູ້ຊົມ ຕ້ອງໄດ້ເຕີມເຕັມຖັງເນາະ. ສ່ວນລົດບ່າວຈອຍນີ້ເຕັມຖັງຮຽບຮ້ອຍແລ້ວເນາະ ຫາຍຫ່ວງ. ຫຼັງຈາກໃສ່ນ້ຳມັນເຕັມຖັງ ເຮົາກໍຈະເດີນທາງຕໍ່ເລີຍ ແລ່ນຍາວເລີຍແຫຼະທ່ານຜູ້ຊົມເນາະ ໜ້າຈະໃຊ້ເວລາປະມານ 2 ເຖິງ 3 ຊົ່ວໂມງພຸ້ນລະ. ເຮົາຮອດໃສແລ້ວຕອນນີ້? ນີ້ແຫຼະ ເມືອງກັນແປງ ບໍ່ທັນຮອດເຄິ່ງໜຶ່ງຊ້ຳນະ. ອັນນີ້ຄືທາງເຮົາມາບໍ່ມື້ກີ້ນີ້? ແມ່ນ ນີ້ ທາງນີ້ແຫຼະມາ. ເຮົາມາທາງໃດມື້ກີ້ນີ້? ນີ້ ທາງນີ້. ໂອ້ ທາງນີ້ບໍ່ມື້ເຊົ້ານີ້? ແມ່ນ. ໂອ້ ຄັນໄປນີ້ກໍຂຶ້ນທາງເຮົາໄປນີ້ແຫຼະ. ອັນນີ້ໄປຊາຍແດນ ຊາຍແດນລາວຫວຽດ ລາວຫວຽດ ເມືອງສະໝວຍ. ແມ່ນ ຊາຍແດນຕາໂອ້ຍກັບສະໝວຍ. ໂອເຄ ໂອເຄ ຕາໂອ້ຍກັບສະໝວຍ. ເຮົາໄປນອນນີ້ ກະໂຕຢູ່ຊາຍແດນເລີຍ ເຮົາໄປນອນນີ້ ກະໂຕຊາຍແດນເລີຍເນາະ. ແມ່ນ ຢູ່ຕີນພູສາມຫຼັກ ແມ່ນແຫຼະ ຕີນພູສາມຫຼັກ. ໂອເຄ ຍັງໄດ້ເຄິ່ງໜຶ່ງແລ້ວບໍ່ນີ້? ຍັງ ຍັງ. ອາໂຢ ມີຈັກໂມງແລ້ວ? ຍັງຫຼາຍທາງພຸ້ນອີກ ຍັງ. ໂອ້ ເສັ້ນທາງນີ້ໂຫດເດເນາະ. ແມ່ນ ເປັນຂຸມເປັນບໍ່ຢູ່ ເປັນຂຸມເປັນບໍ່ ທ່ານຜູ້ຊົມເອີຍ ເສັ້ນທາງໂຫດຫຼາຍ ຂຸມຫຼາຍ ປວດໝົດແຂນ. ທາງອັນບ່າວຈອຍນີ້ກໍປວດແຂນຈົນໝົດລະ. ມີລົດ 24 ລໍ້ກໍຫຼາຍຢູ່ເດ້ ລົດ ແມ່ນ ລົດພ່ວງຫຼາຍຂະໜາດ ເບິ່ງໄດ໋ ລົດພ່ວງກໍຫຼາຍຂະໜາດ. ນີ້ຍັງບໍ່ໄດ້ເຄິ່ງໜຶ່ງລາວວ່າ ປະມານອີກ 2 ຊົ່ວໂມງໄດ້ບໍ່ເຮີ້ຍ ຂັບລົດນີ້ ສ່ຳນັ້ນແຫຼະເນາະ. ຮະ ນັ້ນແຫຼະ ໝ່ອງນັ້ນແຫຼະ. ເປີດໄຟລ້ຽວໄວ້ໄດ້ເວີຍ. ຄັນແມ່ນກາງເວັນນີ້ບໍ່ຮອດດອກ ປະມານທຸ່ມໜຶ່ງ 2 ທຸ່ມ ຫຼື 3 ທຸ່ມ ໄລ່ໃສ່ 3 ທຸ່ມຮອດ ທ່ານຜູ້ຊົມບໍ່? ຕອນນີ້ 18 ນາລິກາ 18 ນາລິກາ 2 ນາທີ. ມີບໍ່ສັນຍານ? ມີຢູ່. ເຮົາໄປແລ້ວກະໂທບອກແລ້ວບໍ່ ໃນບົງໃນບ້ານແທ້ນະ? ຍັງບໍ່ໄດ້ໂທເລີຍ ໄປມືດແລ້ວເດ້ນີ້ເດ້. ໄປອັນນັ້ນເລີຍບໍ່? ໂອ້ ໄປເຊີໄພຣສ໌ໃນບ້ານເລີຍເນາະ. ເຂົ້າໄປຊົນນະບົດ ເຂົ້າໄປນັ້ນຕ້ອງໄດ້ລາຍງານໃນບ້ານເນາະ. ມີຫຍັງໝົດແລ້ວ ດຽວຄ່ອຍໄປລາຍງານໂຕ. ໂອເຄ ພັກຜ່ອນໜ້ອຍໜຶ່ງແລ້ວເດີນທາງຕໍ່. ທີມງານເຮົາຫາໝ່ອງພັກໝ່ອງເຊົາແລ້ວ. ຫາໝ່ອງພັກໃໝ່ ຫາໝ່ອງມີສັນຍານ. ຕອນນີ້ໜ້າຈະຮອດແລ້ວລະ ແຕ່ວ່າກຳລັງຫາສະຖານທີ່ນອນ. ໂອ້ ເສັ້ນທາງມານີ້ໂຫດຂະໜາດ ພີ່ນ້ອງເອີຍ ຍາກລຳບາກຂະໜາດ ປວດໝົດແລ້ວແຂນນີ້. ເສັ້ນທາງໃນຊົນນະບົດນີ້ບໍ່ມີໄຟ ທາງຂ້າງບໍ່ມີໄຟເດ້ເນາະທຸກຄົນເດີ ມືດຕື້ໆໄປນີ້ແຫຼະ. ນ້ຳມັນເດີ ທາງລູກລັງ. ໂອ້ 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 ໂອ້. ໂອ້ ໂອ້ ໄຟຟ້ານີ້ບໍ່? ຕອນນີ້ກຳລັງໄປຫາເຮືອນນອນ. ແຖວນີ້ບໍ່ມີບ້ານພັກ ຫຼື ໂຮງແຮມເລີຍ. ໂຮງແຮມຫຍັງຄືທ່ານຜູ້ຊົມວ່າບໍ່ມີແລ້ວ ໄປນອນໃນບ້ານຄົນ. ຕອນນີ້ໜ້າຈະຮອດເຮືອນຊາວບ້ານແລ້ວ ຈະເຂົ້າມາຂໍນອນເຮືອນເພິ່ນ. ທີມງານເຮົາຮູ້ຈັກເຂົາເຈົ້າດີເນາະ ເພາະວ່າເຄີຍນອນຫຼາຍທີແລ້ວ ແຕ່ວ່າບ່າວຈ່ອຍນີ້ຄັ້ງແລກທີ່ມາສຳຜັດ. ເປັນຊົນເຜົ່າຕາໂອ້ຍ ທ່ານຜູ້ຊົມ ເວລາ ຊ່າງພວກເກົ່ານີ້ເສຍແລ້ວ. ເຈົ້າຂອງເຮືອນເພິ່ນນະນີ້ເນາະ. ນີ້ແຫຼະ ເຮົາກໍຊິໄດ້ນອນນີ້ແຫຼະຄ່ຳຄືນນີ້ ນອນນີ້ເລີຍ. ໂດຍ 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 ໂດຍ. ໂອ້ ບັນຍາກາດເປັນເຮືອນດັ້ງເດີມເນາະ ພີ່ນ້ອງ. ທາງນີ້ຊົນເຜົ່າຫຍັງເພິ່ນ? ປະໂກະ. ປະໂກະບໍ່? ຊົນເຜົ່າປະໂກະເດ້ເນາະ. ແຕ່ການ ພາສາການເວົ້ານີ້ ຕ່າງແຫຼະເນາະ ພາສາເພິ່ນຕ່າງ ແຕ່ເຮົາຮູ້ເບິດ. ເອີ ແຕ່ເຈົ້າເຂົ້າໃຈເນາະ. ເອົາລະທ່ານຜູ້ຊົມເນາະ ຫຼັງຈາກທີ່ເຮົາໄດ້ໝ່ອງຢູ່ໝ່ອງເຊົາ ໄດ້ໝ່ອງພັກໝ່ອງນັ້ນ ແລ້ວກະຮອດເວລາກິນເຂົ້າກິນນ້ຳນະ ເຈົ້າພາບເພິ່ນເນາະ. ຊື່ໃດກໍເຈົ້າພາບເພິ່ນນະ? ອຳຢິ ອຳຢິ ອຳຢິ. ໂອ້ ບໍ່ແມ່ນຊື່ເດ້ ອຳຢິ ອຳຢິເນາະ. ບໍ່ມັກນຸ່ງເສື້ອເດ້ທ່ານຜູ້ຊົມ. ໂອ້ຍ ເຈົ້າພາບເພິ່ນມື້ນີ້ລ້ຽງ ມີແຕ່ອາຫານເຫັດ ແກງເຫັດ ປີ້ງປາກັ້ງເນາະ. ນີ້ເຂົ້າກໍເປັນຖົງເປັນອັນນັ້ນ. ນີ້ລະບັນຍາກາດໃນອັນເຮືອນພໍ່ແມ່ພີ່ນ້ອງເຜົ່າກະໂດເນາະ. ເອີ ປະໂກະ ຈອດເລີຍ ເຜົ່າຫຍັງເກາະ? ປະໂກະ ປະໂກະ ປະໂກະເນາະ. ປະໂກະ ເຜົ່າກະໂດລະ ກະໂດຢູ່ທາງພຸ້ນອີກ. ເຮົາກໍກິນເຂົ້າແລ້ວກໍນອນນີ້ ແລ້ວກໍຈະ ມື້ອື່ນກໍຈະພາທ່ານຜູ້ຊົມສຳຜັດບັນຍາກາດຍາມເຊົ້າໆອີກເນາະ. ແລ້ວກໍຊິເດີນທາງໄປບ້ານເກົ່າບ້ານຮ້າງອີກທ່ານຜູ້ຊົມເນາະ. ລົງບໍ່ໄດ້ແລ້ວລົດເນາະ ຈອດຢູ່ເທິງໄປແລ້ວ ຈອດຢູ່ເທິງ ຍ່າງເອົາເນາະ. ໄປສຳຜັດບ້ານຮ້າງທີ່ວ່າ ຕອນເຊົ້າເອົາຢູ່ນີ້ກ່ອນ. ຕອນເຊົ້າສຳຜັດ ແຈກຂະໜົມ ຂະໜົມອີກ ທີມງານເຮົາມີຂະໜົມຂະໜົມ ກໍຊ່ຳນີ້ແຫຼະ ມັນຫົກ. ໂອ້ ເຮັດໃດກໍຕ້ອງໄປຮອດບ້ານຮ້າງທ່ານຜູ້ຊົມເນາະ. ແມ່ນໆ ດຽວເວົ້າເປັນອັນ ເອີ້ນວ່າຫຍັງ ເປັນໄກບໍ່ ວ່າເວົ້າໃຫ້ຟັງນິດໜຶ່ງວ່າ ຕໍ່ໄປເຮົາຊິໄປ ເກີ່ນເນາະ. ຊິໄປບ້ານຮ້າງທ່ານຜູ້ຊົມ. ບ້ານຮ້າງຈັກຫຼັງຄາເກາະ ບ້ານຮ້າງນະ? ເທົ່າໃດ? 70 ປາຍແລ້ວບໍ່? 70 ປາຍຫຼັງຄາ 69 ບໍ່? 69 ບໍ່? 80 80 ບໍ່? 80 ບໍ່ແມ່ນບໍ່ 90 ບໍ່? ເຫັນເຂົາ ຫຼືວ່າ 90 ບໍ່? ບໍ່ໄດ້ນັບເອົາ 80 80 ຫຼັງຄາ. ຢູ່ນີ້ຫັ້ນ 83 83 83 ຫຼັງຄາເຮືອນເນາະ ເປັນບ້ານຮ້າງ ແລ້ວກະຊາວບ້ານອົບພະຍົບມາຢູ່ສ້າງໃໝ່ເນາະ ມາຢູ່ບ່ອນໃໝ່ ບ້ານຈັດສັນ. ຢູ່ບ້ານຈັດສັນ ບ້ານເກົ່າຫັ້ນຊິເປັນຈັ່ງໃດ ເຮົາ ບໍ່ແລ້ວເຮົາຊິຈະເຂົ້າໄປນຳສະເໜີໃຫ້ທ່ານຜູ້ຊົມເບິ່ງ ມີຄວາມ ຫຍ້າຫົກຂະໜາດບໍ່? ຢ່າລືມໄປຕິດຕາມທີມງານ. ແລ້ວກໍກົດຕິດຕາມໄວ້ ຢ່າລືມໄປຕິດຕາມທີມງານທຸກຄົນນີ້ ບ່າວແກ້ວ ອັນນີ້ວິຖີຊົນເຜົ່າ ທາງນີ້ກໍບ່າວຕ້ອຍ Channel ຕ້ອຍ Channel. ເອົາ ກິນເຂົ້າກ່ອນນະ ຄ່ຳຄືນນີ້.